ສະເໜີ ເພື່ອທີ່ຈະໄປນ້ອມນະມັດສະການຄຸນພະເທວານຸເທວະ ຮຽນທ່ານນາຍບ້ານພ້ອມຄະນະ ຮຽນທ່ານນາງສົມຄຳ ເດືອນ 8 ພ.ສ. 2547 ຊຶ່ງເປັນວັນທີ່ກຽມຈິດກຽມໃຈ ກະກຽມຫ້າງຫາປະດັບປະດາສະຖານທີ່ ເພື່ອພ້ອມກັນຈັດຕັ້ງບຸນຍົກຍອດເສົາຟ້າ.ມັນມີຢູ່ມີກິນ ຕອນທີສອງຢ້ານມັນເບິດ ມັນສຽງ ມັນເປັນເຮັດຢູ່ພຸ້ນ ຢູ່ແອ່ງກັນດານ ສະຫວັດດີຢູ່ຮ້ານສະຫວັນຊັ້ນຟ້າ ກໍມີບຸນຂອງເຮົາພໍ່ແມ່ພີ່ນ້ອງ ອັນນີ້ກໍຄືວ່າບຸນປະເສີດຫຼາຍ ພໍ່ແມ່ພີ່ນ້ອງເນາະ ຊ່ອຍກັນເນາະ ຜູ້ທີ່ວ່າກ່ອນກໍຍັບອອກເນາະ ໃຫ້ເພິ່ນກ່ອນເນາະ ໃຫ້ເພິ່ນແດ່ແລ້ວກໍເວົ້າຢູ່ ພໍ່ແມ່ພີ່ນ້ອງເນາະ ເພາະວ່າມັນເປັນແບບຄຸນແມ່ສະເໝີ ເພິ່ນມີເພື່ອນໆ ຍາງເຂົ້າມາຫາ ແລ້ວກໍມີເມດຕາເທົ່າໃດບໍ່ຕ້ອງຮູ້ ເພິ່ນທານ ຂ້ອຍໃຫ້ເຈົ້າລະນີ້ ຄົບແລ້ວເງິນເຈົ້າ 10 ພັນ ອັນນີ້ຂ້ອຍຊິເອົາຫ້າເດີ 50 ອອກມານີ້ບັດ ເອົາໄປ 10 ພັນ ອັນນີ້ກໍໄດ້ມາຮ່ວມກິນຂອງທານນຳເພິ່ນເນາະ ໃຫ້ບຸນຫຼາຍສາມແນວ ຂໍເປັນສິດເປັນຫານ ທ່ານເຈົ້າພາບ ທ່ານເຈົ້າແກ້ວພັດທະນາ ທ່ານເຈົ້າທ່ານເຈົ້າແກ້ວເທົ່ານີ້ເປັນຂອງທ່ານແກ້ວ ທ່ານສິດ ທ່ານແມ່ພີ່ນ້ອງ.